ຈົ້າ ນີ້ຖືວ່າເປັນຄວາມຄືບໜ້າຂອງໂຄງການຂະໜາດໃຫຍ່ໃນປະເທດລາວ. ກ່ຽວກັບເສັ້ນທາງລົດໄຟນີ້ ເຈົ້າທ່ານຜູ້ຊົມ, ຄວາມຝັນໃກ້ຈະເປັນຈິງອີກເສັ້ນທາງໜຶ່ງ, ໂດຍສະເພາະແມ່ນເສັ້ນທາງລົດໄຟຈາກນະຄອນຫຼວງວຽງຈັນໄປຫາທ່າແຂກ, ທ່າແຂກໄປຫາຊາຍແດນລາວຫວຽດນາມ. ນີ້ຖືວ່າເປັນອີກໜຶ່ງໂຄງການທີ່ໃຫຍ່ດ້ວຍການລົງທຶນມະຫາສານ ສູງເຖິງ 6,000 ລ້ານໂດລາສະຫະລັດ ຫຼືວ່າ 6 ຕື້ໂດລາສະຫະລັດນັ້ນເອງ ເຈົ້າທ່ານຜູ້ຊົມ. ໂດຍໂຄງການກໍ່ສ້າງທາງລົດໄຟລາວຫວຽດນາມ ເພິ່ນເອງແມ່ນຈະເລີ່ມລົງມືກໍ່ສ້າງໃນປີ 2026. ອີງຕາມຂ່າວສານຈາກທາງປະເທດລາວເປີດເຜີຍໃຫ້ຮູ້ວ່າ ໂຄງການກໍ່ສ້າງທາງລົດໄຟລາວຫວຽດນາມ ນະຄອນຫຼວງວຽງຈັນ ຫາແຂວງຮ່າຕິ່ງ ຈະເລີ່ມລົງມືກໍ່ສ້າງໃນປີ 2026 ທີ່ຈະມາເຖິງນີ້. ມາຮອດປັດຈຸບັນ, ຝ່າຍລາວໄດ້ສຳເລັດໃນການລະດົມທຶນ, ການສຳຫຼວດ, ສຶກສາ, ອອກແບບ ແລະ ການສຶກສາສິ່ງແວດລ້ອມ ສຳເລັດແລ້ວ 90 ເປີເຊັນ. ຄາດວ່າການກໍ່ສ້າງຈະສຳເລັດ ແລະ ເປີດນຳໃຊ້ໃນປີ 2030 ໃນຂະນະທີ່ຝ່າຍຫວຽດນາມຈະເລີ່ມລົງມືກໍ່ສ້າງໃນປີ 2027. ໂດຍທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ ແລະ ຜູ້ກໍ່ຕັ້ງບໍລິສັດ ປີໂຕຣຽມ ເທຣດດິ້ງ ລາວມະຫາຊົນ ໃຫ້ສຳພາດຕໍ່ສື່ມວນຊົນໃນໂອກາດເຂົ້າຮ່ວມກອງປະຊຸມສົ່ງເສີມການລົງທຶນລາວຫວຽດນາມ ໃນວັນທີ 3 ທັນວາ 2025 ນີ້ວ່າ ໂຄງການກໍ່ສ້າງທາງລົດໄຟລາວຫວຽດນາມ ເປັນໂຄງການທີ່ສອດຄ່ອງກັບນະໂຍບາຍຂອງສອງພັກ, ສອງລັດຖະບານ ລາວ-ຫວຽດນາມ ວ່າດ້ວຍການຍົກສູງການພົວພັນ, ການຮ່ວມມືທາງດ້ານເສດຖະກິດ, ການຄ້າ, ລວມໄປເຖິງການຂົນສົ່ງໂລຈິສຕິກ, ທັງເປັນໂຄງການຍຸດທະສາດວ່າດ້ວຍການຫັນປະເທດລາວ ຈາກປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ກາຍເປັນປະເທດທີ່ເຊື່ອມໂຍງ, ເຊື່ອມຈອດ ການຂົນສົ່ງການຄ້າ ແລະ ກະອື່ນໆ. ມາຮອດປັດຈຸບັນ, ຝ່າຍລາວໄດ້ສຳເລັດໃນການລະດົມທຶນ, ການສຳຫຼວດ, ການສຶກສາ ແລະ ການອອກແບບ ແລະ ການສຶກສາສິ່ງແວດລ້ອມ ສຳເລັດແລ້ວເຖິງ 90 ເປີເຊັນ, ຊຶ່ງຈະເລີ່ມລົງມືກໍ່ສ້າງໃນປີ 2026. ສ່ວນຝ່າຍຫວຽດນາມແມ່ນຢູ່ໃນຂັ້ນຕອນການສຶກສາທາງດ້ານເສດຖະກິດ ແລະ ການອອກແບບເບື້ອງຕົ້ນ. ຄາດວ່າຈະເລີ່ມລົງມືກໍ່ສ້າງໃນປີ 2027 ແລະ ຄາດວ່າຈະໃຫ້ສຳເລັດໃນປີ 2030. ເຈົ້າ ສຳລັບການລົງທຶນສະເພາະນະຄອນຫຼວງວຽງຈັນ ຫາທ່າເຮືອວຸງອາງ ແຂວງຮ່າຕິ່ງ ສສ ຫວຽດນາມ ມູນຄ່າປະມານ 6.6 ຕື້ໂດລາສະຫະລັດ. ໂຄງການໄລຍະທາງທັງໝົດໃນ ສປປ ລາວ ມີ 452 ກິໂລແມັດ, ແບ່ງອອກເປັນສອງເສັ້ນທາງຄື ເສັ້ນທາງທີໜຶ່ງ ຈາກເມືອງທ່າແຂກຫາຊາຍແດນລາວຫວຽດນາມ ເຊິ່ງມີຄວາມຍາວ 139.19 ກິໂລແມັດ. ສ່ວນເສັ້ນທາງທີສອງ ແຕ່ນະຄອນຫຼວງວຽງຈັນຫາເມືອງທ່າແຂກ ແຂວງຄຳມ່ວນ ມີຄວາມຍາວ 312.81 ກິໂລແມັດ. ສ່ວນເສັ້ນທາງຂອງໂຄງການໃນຟາກ ສສ ຫວຽດນາມ ມີຄວາມຍາວ 119 ກິໂລແມັດ. ພາຍຫຼັງໂຄງການກໍ່ສ້າງທາງລົດໄຟລາວຫວຽດນາມສຳເລັດ ແລະ ເປີດໃຫ້ບໍລິການ ແມ່ນຈະອຳນວຍຄວາມສະດວກໃນດ້ານຕ່າງໆ ໃຫ້ແກ່ປະຊາຊົນຂອງສອງປະເທດ ລາວ ແລະ ຫວຽດນາມ ໄດ້ໄປມາຫາສູ່ເຊິ່ງກັນແລະກັນຢ່າງສະດວກສະບາຍ, ວ່ອງໄວ, ປະຢັດເວລາ ແລະ ປອດໄພ. ທັງອຳນວຍຄວາມສະດວກໃຫ້ແກ່ການຂົນສົ່ງສິນຄ້າລະຫວ່າງລາວ-ຫວຽດນາມຕື່ມອີກ. ພ້ອມນີ້ ເສັ້ນທາງລົດໄຟລາວ-ຫວຽດນາມ ຍັງຈະປະກອບສ່ວນເຮັດຮັດແໜ້ນສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ ແລະ ຫວຽດນາມ, ຫວຽດນາມ-ລາວ ໃຫ້ໄດ້ຮັບການພັດທະນາ ແລະ ນັບມື້ນັບແໜ້ນແຟ້ນ ໝັ້ນຄົງທະນົງແກ່ນຂຶ້ນເລື້ອຍໆ. ເຈົ້າ ເຮົາຍັງຄົງຢູ່ທີ່ເລື່ອງລາວຂອງເສັ້ນທາງລົດໄຟ. ບັດນີ້ມາເບິ່ງກ່ຽວກັບຂ່າວໆເສັ້ນທາງລົດໄຟລາວ-ຈີນ ຖືວ່າໄດ້ເປີດປະຫວັດສາດໜ້າໃໝ່ແຫ່ງການເຊື່ອມໂຍງເຊື່ອມຈອດກັນລະຫວ່າງຈີນ ແລະ ອາຊຽນ. ໂດຍໃນວັນທີ 3 ທັນວາ ປີ 2025 ແມ່ນວັນຄົບຮອບ 4 ປີຂອງການເປີດນຳໃຊ້ທາງລົດໄຟລາວ-ຈີນ ໃນໄລຍະ 4 ປີທີ່ຜ່ານມາ. ທາງລົດໄຟລາວ-ຈີນໄດ້ຂົນສົ່ງຜູ້ໂດຍສານຫຼາຍກວ່າ 62.5 ລ້ານເທື່ອຄົນ ແລະ ຂົນສົ່ງສິນຄ້າຫຼາຍກວ່າ 72.5 ລ້ານໂຕນ, ພ້ອມທັງໄດ້ຮັບຜົນງານແຫ່ງມາດຕະຖານຈີນທີ່ໄດ້ດຳເນີນງານໃນລະດັບສູງ ດ້ວຍສະຖິຕິສາບສູນ ກໍຄືການເກີດອຸບັດຕິເຫດທາງດ້ານຄວາມປອດໄພໃຫ້ເປັນສູນ, ຂໍ້ບົກຜ່ອງທີ່ຮ້າຍແຮງທາງດ້ານຄຸນນະພາບຂອງອຸປະກອນເປັນສູນ ແລະ ຄວາມສ່ຽງທີ່ໜັກໜ່ວງທາງດ້ານການອອກເດີນທາງຂອງຜູ້ໂດຍສານເປັນສູນ. ຂະນະດຽວກັນ, ເສັ້ນທາງລົດໄຟລາວ-ຈີນ ບໍ່ພຽງແຕ່ໄດ້ຫັນປ່ຽນຖານະບົດບາດຂອງລາວໃນພາກພື້ນ, ຄືເຮັດໃຫ້ປະເທດລາວຫັນຈາກປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ກາຍເປັນປະເທດທີ່ເຊື່ອມໂຍງ, ເຊື່ອມຈອດເທົ່ານັ້ນ, ຍັງໄດ້ສ້າງພະລັງຂັບເຄື່ອນຢ່າງຍິ່ງໃຫຍ່ ໃຫຍ່ຫຼວງໃຫ້ແກ່ການເຊື່ອມໂຍງ, ເຊື່ອມຈອດກັນຂອງອາຊຽນອີກດ້ວຍ, ເຊິ່ງໄດ້ກາຍເປັນແບບຢ່າງທີ່ມີຊີວິດຊີວາຂອງການເຊື່ອມໂຍງທາງດ້ານພື້ນຖານໂຄງລ່າງ, ການເຊື່ອມໂຍງທາງດ້ານລະບຽບການ ແລະ ການເຊື່ອມຈອດທາງດ້ານຈິດໃຈປະຊາຊົນ ພາຍໃຕ້ຂອບໜຶ່ງແລວໜຶ່ງເສັ້ນທາງ. ໃນໄລຍະ 4 ປີທີ່ຜ່ານມາ, ສື່ມວນຊົນ ແລະ ນັກການເມືອງຝ່າຍໜຶ່ງແມ່ນໄດ້ກ່າວວ່າ ຄວາມສົງໄສກ່ຽວກັບເລື່ອງເສັ້ນທາງລົດໄຟລາວ-ຈີນ ວ່າສ້າງໜີ້ໃຫ້ກັບປະເທດລາວ. ແຕ່ວ່າໃນໄລຍະດັ່ງກ່າວ, ຂະບວນລົດໄຟຂົນສົ່ງສິນຄ້າຕາມທາງລົດໄຟລາວ-ຈີນ ແມ່ນໄດ້ເພີ່ມຂຶ້ນຈາກສອງຂະບວນມາເປັນ 23 ຂະບວນຕໍ່ມື້, ໄດ້ແລ່ນຂະບວນລົດໄຟຂົນສົ່ງສິນຄ້າໄດ້ທັງໝົດຫຼາຍກວ່າ 60,000 ຂະບວນ, ຂົນສົ່ງສິນຄ້າຫຼາຍກວ່າ 72.5 ລ້ານໂຕນ. ໃນນັ້ນສິນຄ້າຂ້າມຊາດມີເຖິງ 16 ລ້ານໂຕນ, ກວມເອົາ 19 ປະເທດ ແລະ ເຂດແຄວ້ນ ເຊັ່ນ ລາວ, ໄທ, ຫວຽດນາມ ເປັນຕົ້ນ. ປະເພດສິນຄ້າເພີ່ມຂຶ້ນຈາກ 10 ກວ່າຊະນິດມາເປັນ 3,800 ກວ່າຊະນິດ. ສະຖານີຄ່ຽນຖ່າຍສິນຄ້າແບບດິຈິຕອນ ປະສານສົມທົບກັບຮູບແບບຜ່ານດ່ານດ່ວນຂອງທາງລົດໄຟ, ແຈ້ງເອກະສານລ່ວງໜ້າຂອງດ່ານພາສີ, ເຮັດໃຫ້ເວລາໃນການຜ່ານດ່ານຢູ່ດ່ານບໍ່ຫານຫຼຸດລົງຈາກ 40 ຊົ່ວໂມງ ມາເປັນ 2 ຫາ 5 ຊົ່ວໂມງ. ມາດຕະການຕ່າງໆຂອງທາງລົດໄຟລາວ-ຈີນ ເຮັດໃຫ້ຄ່າຂົນສົ່ງທາງບົກຈາກນະຄອນຫຼວງວຽງຈັນຂອງລາວ ຫາຄຸນໝິງຂອງ ສປ ຈີນ ຫຼຸດລົງ 30% ຫາ 50% ໃນຮອບ 4 ປີທີ່ຜ່ານມາ. ທາງລົດໄຟລາວ-ຈີນໄດ້ກາຍເປັນໜຶ່ງໃນບັນດາແລວທາງການຄ້າທາງບົກທີ່ມີພະລັງຊີວິດຊີວາທີ່ສຸດ ພາຍໃຕ້ຂອບສັນຍາການພົວພັນຄູ່ຮ່ວມມືເສດຖະກິດຮອບດ້ານໃນພາກພື້ນ ຫຼື ອາເຊັບ, ອົງການປົກຄອງທ້ອງຖິ່ນ ແລະ ວິສາຫະກິດທີ່ກ່ຽວຂ້ອງຂອງລາວ ແລະ ຈີນ ແມ່ນໄດ້ວາງແຜນສ້າງເຂດນິຄົມອຸດສາຫະກຳ ແລະ ການຈໍລະຈອນສິນຄ້າ 40 ກວ່າແຫ່ງ. ໂດຍອີງຕາມທ່າແຮງຊ່ອງທາງຂົນສົ່ງສິນຄ້າຂອງລົດໄຟລາວ-ຈີນ, ເຊິ່ງໄດ້ຊຸກຍູ້ການເພີ່ມທະວີຄວາມສາມາດການຜະລິດ ແລະ ການຍົກລະດັບຂອງອຸດສາຫະກຳຕ່າງໆຢູ່ລຽບຕາມທາງລົດໄຟ, ກໍຄືການແລກປ່ຽນທາງດ້ານເສດຖະກິດ, ການຄ້າສາກົນຢ່າງແຂງແຮງ. ສ່ວນວ່າໃນດ້ານການຂົນສົ່ງຜູ້ໂດຍສານໃນຮອບ 4 ປີທີ່ຜ່ານມາ, ທາງລົດໄຟລາວ-ຈີນແມ່ນໄດ້ຂົນສົ່ງຜູ້ໂດຍສານບັນລຸເຖິງ 62.5 ລ້ານເທື່ອຄົນ. ຂະບວນລົດໄຟໂດຍສານສາກົນລະຫວ່າງນະຄອນຄຸນໝິງຂອງຈີນກັບນະຄອນຫຼວງວຽງຈັນຂອງລາວເພີ່ມຂຶ້ນຮອດສີ່ຂະບວນ. ບ່ອນນັ່ງສຳລັບຜູ້ໂດຍສານຂ້າມຊາດໃນແຕ່ລະຂະບວນແມ່ນເພີ່ມຂຶ້ນຈາກ 250 ບ່ອນນັ່ງໃນເບື້ອງຕົ້ນ ເປັນ 420 ບ່ອນນັ່ງ, ໃຊ້ເວລາ 3 ຊົ່ວໂມງ ສາມາດໄປຮອດຈຸດໝາຍປາຍທາງຫຼຸດລົງຫຼາຍກວ່າ 15 ຊົ່ວໂມງ ເມື່ອປຽບທຽບໃສ່ເດີນທາງຜ່ານທາງຫຼວງ, ເຊິ່ງໄດ້ອຳນວຍຄວາມສະດວກຢ່າງຫຼວງຫຼາຍໃຫ້ແກ່ການທ່ອງທ່ຽວ, ການສຶກສາຮ່ຳຮຽນ, ການດຳເນີນທຸລະກິດຂ້າມຊາດ ແລະ ອື່ນໆ. ໃນໄລຍະ 4 ປີທີ່ຜ່ານມາ, ພະນັກງານຫຼັກແຫຼ່ງທາງດ້ານເຕັກນິກທາງລົດໄຟຂອງຈີນ 1,000 ກວ່າທ່ານ ແມ່ນໄດ້ເດີນທາງໄປລາວເພື່ອຈັດການຝຶກອົບຮົມ. ພະນັກງານລາວ 1,540 ຄົນ ໄດ້ສຳເລັດການຍົກລະດັບຄວາມສາມາດທາງດ້ານເຕັກນິກ, ໃນນັ້ນ 10 ຄົນ ແມ່ນວ່າໄປປະຕິບັດໜ້າທີ່ຕຳແໜ່ງການບໍລິຫານ, 14 ຄົນໄດ້ຮັບໃບຢັ້ງຢືນຂັບຂີ່ລົດໄຟຢ່າງເປັນທາງການ ແລະ ອີກ 15 ຄົນຂຶ້ນເປັນຫົວໜ້າຈຸໂດຍສານຂະບວນລົດໄຟ. ທາງລົດໄຟສາຍໜຶ່ງກຳລັງບົ່ມເພາະສ້າງຄົນຜູ້ມີຄວາມຮູ້ຄວາມສາມາດ ແລະ ລະບົບມາດຕະຖານທີ່ຕອບສະໜອງກັບຄວາມຕ້ອງການຂອງການເຊື່ອມໂຍງ ເຂົ້າກັບພາກພື້ນ. ໃນຂະນະດຽວກັນ, ທາງລົດໄຟລາວຈີນແມ່ນໄດ້ສອດຫ້ອຍແຫຼ່ງທ່ອງທ່ຽວຕ່າງໆ ທີ່ໄດ້ຮັບການນິຍົມຊົມຊອບຫຼາຍ ເຊັ່ນວ່າ ນະຄອນຄຸນໝິງ, ສິບສອງພັນນາ, ຫຼວງພະບາງ, ນະຄອນຫຼວງວຽງຈັນ ເປັນຕົ້ນ, ກາຍເປັນທາງລົດໄຟການທ່ອງທ່ຽວລະດັບໂລກ, ຊຸກຍູ້ໃຫ້ການບໍລິໂພກຢູ່ແຫຼ່ງທ່ອງທ່ຽວ, ໂຮງແຮມ, ຮ້ານອາຫານ ແລະ ຕະຫຼາດກາງຄືນຕ່າງໆ ຢູ່ລຽບຕາມເສັ້ນທາງເພີ່ມຂຶ້ນຢ່າງຫຼວງຫຼາຍ. ການຂົນສົ່ງໄລຍະ 40 ວັນຂອງບຸນກຸດຈີນໃນປີ 2025 ລານທາງລົດໄຟບໍ່ຫານໄດ້ກວດການັກທ່ອງທ່ຽວເຂົ້າອອກ 42,000 ເທື່ອຄົນ, ເພີ່ມຂຶ້ນ 49% ເມື່ອທຽບໃສ່ໃນໄລຍະດຽວກັນຂອງປີກາຍ. ໃນປີ 2024 ນັກທ່ອງທ່ຽວຈີນທີ່ໄປທ່ຽວລາວມີເຖິງ 1 ລ້ານເທື່ອຄົນ, ເພີ່ມຂຶ້ນ 56% ເມື່ອທຽບໃສ່ປີ 2023 ທີ່ມີພຽງແຕ່ 640,000 ເທື່ອຄົນ, ເຊິ່ງໄດ້ຊຸກຍູ້ໃຫ້ນັກທ່ອງທ່ຽວສາກົນທີ່ໄປທ່ຽວລາວໃນປີ 2024 ຫຼາຍກວ່າ 4 ລ້ານຄົນເປັນຄັ້ງທຳອິດ. ຜົນປະໂຫຍດຂອງທາງລົດໄຟລາວຈີນບໍ່ໄດ້ຈຳກັດຢູ່ໃນຂອບເຂດຂອງປະເທດລາວຈີນເທົ່ານັ້ນ, ແຕ່ວ່າຍັງໄດ້ແຜ່ຂະຫຍາຍໄປຮອດພາກພື້ນອາຊີຕາເວັນອອກສຽງໃຕ້. ຢູ່ໄທ, ທາງລົດໄຟໄທ-ລາວໄລຍະ 1 ບາງກອກ ຈັງຫວັດນະຄອນລາຊະສີມາ ກຳລັງເລັ່ງຊຸກຍູ້ການກໍ່ສ້າງ. ໃນອະນາຄົດຈະເຊື່ອມຕໍ່ກັບທາງລົດໄຟລາວຈີນ ແລະ ກາຍເປັນເສັ້ນທາງໃໝ່ໃຫຍ່ທີ່ເຊື່ອມຕໍ່ພາກຕາເວັນຕົກສຽງໃຕ້ຂອງຈີນ, ລາວ, ໄທ. ທາງລົດໄຟລາວຈີນບໍ່ພຽງແຕ່ແມ່ນເສັ້ນທາງຄຳທີ່ເຊື່ອມຕໍ່ຈີນກັບອາເຊຍເທົ່ານັ້ນ, ຍັງແມ່ນເສັ້ນທາງແຫ່ງການພັດທະນາ ແລະ ເສັ້ນທາງແຫ່ງຄວາມສຸກອີກດ້ວຍ. ຜ່ານການພັດທະນາມາເປັນເວລາ 4 ປີ, ທາງລົດໄຟລາວຈີນກຳລັງເຮັດໃຫ້ແຜນການອັນຍິ່ງໃຫຍ່ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ກາຍເປັນເສັ້ນທາງແຫ່ງຄວາມຈະເລີນ, ມີຄວາມຮ່ວມມືກັນກັບບັນດາປະເທດຢູ່ລຽບຕາມເສັ້ນທາງດັ່ງກ່າວເຫັນໄດ້, ສຳຜັດໄດ້ ແລະ ກະຮູ້ສຶກໄດ້. ເລື່ອງລາວຂອງທາງລົດໄຟລາວຈີນຍັງບໍ່ທັນສິ້ນສຸດລົງເທື່ອ, ເພາະປະຫວັດສາດໜ້າໃໝ່ແຫ່ງການເຊື່ອມໂຍງເຊື່ອມຈອດກັນລະຫວ່າງຈີນ-ອາຊຽນກໍເລີ່ມຕົ້ນຂຶ້ນ.